ກທາຍສະບາຍດີຍາມເຊົ້າໆ ພີ່ນ້ອງ. ມື້ນີ້ເຮົາຈະມາເບິ່ງສວນຜັກເນາະ. ນີ້ ພໍຊ່ວງນີ້ຝົນມັນເລີ່ມຕົກໜ້ອຍແລ້ວ ເຮົາກໍເລີ່ມເຮັດສວນຜັກ. ອັນນີ້ແມ່ນຜັກອີ່ຄູດເນາະພີ່ນ້ອງເນາະ. ນີ້ ຜັກອີ່ຄູດທີ່ວ່າເຮົາໄວ້ຕຳແຈ່ວ ຫຼືວ່າບາງຄົນເຂົາກໍເຮັດສົ້ມເນາະ ສົ້ມຜັກອີ່ຄູນີ້. ແຕ່ວ່າປີນີ້ງາມເປັນພິເສດເລີຍ ຜັກອີ່ຄູເຮົາ ແຕ່ວ່າກິນປະຈຳເນາະ. ພຸ້ນ ໃບໝາກຍາວໆ ພີ່ນ້ອງ. ນີ້ຜັກອີ່ຄູເຮົາ ພຸ້ນ ເບິ່ງມັນຖອດມາພີ່ນ້ອງ ໃຫຍ່ເປັນໃຫຍ່ເລີຍພຸ້ນ ງາມແຮງ. ເພາະວ່າເຮົາກໍຕ້ອງໄດ້ຮັກສາເນາະ ໃສ່ຝຸ່ນແດ່ ແລ້ວກະເຮົາຈີມແດ່ພີ່ນ້ອງ ແລ້ວມັນຊິໃຫຍ່ໄວ. ໂອ້ ມືເຮົາກໍເປື້ອນເນາະ. ງາມໆ ນີ້ ຕຳແຈ່ວລວກຜັກ ຜັກອີ່ຄູເຮົາ. ແຕ່ວ່າປີນີ້ບໍ່ໄດ້ເປັນແມງເນາະພີ່ນ້ອງເນາະ ງາມແຮງ. ວັນນີ້ ເພາະວ່າຊ່ວງນີ້ຝົນເລີ່ມຢຸດ ເຮົາກໍເລີ່ມເຮັດໜານຜັກພີ່ນ້ອງນີ້. ເລີ່ມຂຸດແລ້ວກະເອົາຂີ້ດິນຈະປົນກັບຂີ້ກາເຟເນາະພີ່ນ້ອງເນາະ ປົນ. ເຮົາປົນເອົາແລ້ວເຮົາຈັ່ງມາກ້າຜັກເນາະ ແລ້ວມັນກໍຈັ່ງຊິໃຫຍ່ແລ້ວກໍງາມເລີຍພີ່ນ້ອງ. ອັນນີ້ກຳລັງເກີດ ພໍເຮົາກ້າແລ້ວປົນເນາະ. ປ້າ ມັນພີ່ນ້ອງ ເພາະວ່າແຕ່ກ່ອນແບບວ່າເຮົາບໍ່ໄດ້ຮັກສາເດ້ ມັນ ປູກມັນແລ້ວມັນຈະທົ່ວເບິດ. ບັດນີ້ເຮົາກໍຮື້ຂຶ້ນເນາະ ບັກໃຫຍ່ໜຶ່ງ. ນີ້ ເຮົາຈະພາມາເບິ່ງສວນຄົວ. ແລ້ວຜັກອີ່ຄູຂອງເຮົານີ້ມີຢູ່ສອງໜານ. ອັນນີ້ເປັນໜານທີສອງ. ປ້າ ນີ້ມັນປົ່ງໃໝ່ພີ່ນ້ອງ. ໂອ້ ບັກໃຫຍ່ ບັກໃຫຍ່ ບັກໃຫຍ່. ຕຳແຈ່ວນີ້ ລວກຜັກ ໃສ່ໝາກເລັ່ນນີ້ ແຊບແຮງ. ນີ້ ແຕ່ວ່າຫຍ້າກໍບໍ່ໄດ້ລົກເນາະພີ່ນ້ອງເນາະ. ພຸ້ນ ເຕັມຢູ່. ນີ້ ອັນນີ້ແມ່ນຫຍ້າ. ນີ້ ຫອມຈີນກໍເກີດນຳພີ່ນ້ອງ. ນີ້ ຕຳແຈ່ວລວກຜັກ ໜຶ້ງໝາກເວີ ແຊບ. ແຈ່ວຜັກອີ່ຄູຫອມໆ. ມີຜັກກະທ້ອງມາເກີດນຳເນາະພີ່ນ້ອງເນາະ. ນີ້ ຜັກກະທ້ອງ. ໂອ້ ພີ້ ຫຍ້າກົກບັກໃຫຍ່ໜຶ່ງ. ນີ້ ເປັນໜານໃຫຍ່ເຕີບເນາະ. ແຕ່ວ່າກິນກໍກິນຄູ່ມື້ຄູ່ມື້ ແລ້ວກະຝາກພີ່ຝາກນ້ອງເມືອບ້ານເມືອຊ່ອງ. ແຕ່ວ່າເຮົາແຮ່ງເອົາແບບວ່າ ເວລາເຮົາເອົາແລ້ວເຮົາຈະແບ່ງເອົາເນາະພີ່ນ້ອງເນາະ ແລ້ວມັນກໍຈະຂະຫຍາຍໄວ. ຖ້າເຮົາບໍ່ແບ່ງຈັກເທື່ອມັນກໍບໍ່ໃຫຍ່. ນີ້ເຫັນບໍ່ ເປັນຫວ່າງ ເປັນຫວ່າງ. ອັນນີ້ແມ່ນໜານຜັກບົ້ງເຮົາ ນີ້ ໜານຜັກບົ້ງ. ຜັກບົ້ງກໍເລີ່ມໃຫຍ່ເນາະ ກໍເດັດກິນປະຈຳ. ໂອ້ ອັນນີ້ແມ່ນຫຍັງ? ເປື່ອຍເນາະພີ່ນ້ອງເນາະ ຝົນຕົກຫຼາຍນີ້ ເປື່ອຍຊ້ຳ ແຕ່ເສຍດາຍເນາະ ເປື່ອຍ. ຖ້າວ່າເຮົາສຽບອັນນີ້ມັນຈະໄດ້ບໍ່ເນາະນີ້? ເພາະເປື່ອຍເຮົາເອງກໍ ຝົນຕົກກໍບໍ່ຄ່ອຍໄດ້ເຂົ້າພີ່ນ້ອງ. ນີ້ກໍຫຍ້າຮົກແລ້ວເນາະ. ເຮົາຊື້ໃນມັນມາປູກ ຜັກບົ້ງເຄືອກໍມີ ແຕ່ເອົາມາປູກ ດອກງາມໆ ສີຂາວ ກໍພໍໄດ້ກິນກັບຕຳໝາກຫຸ່ງ. ກໍຊິຖ້ວມແລ້ວພີ່ນ້ອງເອີຍ. ນະ ອັນນີ້ແມ່ນຜັກນອກພີ່ນ້ອງ ນີ້ ນີ້ ອັນນີ້ຫຍ້າ ອັນນີ້ຜັກນອກເດີນີ້ ແກ້ຊ້ຳໃນ ຜັກນອກນ້ອຍ. ແຊບ ກິນກັບແກງໜໍ່ໄມ້ພີ່ນ້ອງ ແຊບ ແຊບມັກເນາະ. ປ້າ ມີຕັກກະແຕນ ປູ ໄປແລ້ວ ນີ້ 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 ອັນນີ້ຜັກບົ້ງເຄືອພີ່ນ້ອງນີ້ ນີ້ເຮົາເອົາມາປູກນຳກັນເນາະ ເພາະວ່າເຮົາບໍ່ມີໜອງເດ້ ເຮົາກໍປູກໃສ່ນານ. ໃບສີເຫຼືອງໆຫັ້ນແມ່ນຂີງເດີພີ່ນ້ອງເດີ ເພາະວ່າຊ່ວງນີ້ຝົນມັນຢຸດຕົກ ຝົນມັນຢຸດແລ້ວ ມັນກໍເລີ່ມເນາະ ມັນຊິເຫຼືອແຕ່ຫົວມັນ. ກົກໝາກພິກເນາະ ອັນນີ້ແມ່ນສວນຄົວເຮົາ. ນີ້ ອັນນີ້ແມ່ນນານທີ່ວ່າເຮົາບົ່ງໃໝ່ພີ່ນ້ອງ. ບົ່ງໃໝ່ໆເລີຍນີ້. ຜັກກາດປົ່ນເນາະ ແນວປົ່ນ ກຳລັງຕິດແລ້ວ ຈະໄດ້ຫາຝຸ່ນຄອກມາໃສ່ ແຕ່ວ່າຄັນຊິຈູດແບບຂີ້ເຫຍື້ອກໍຈູດບໍ່ໄດ້ພີ່ນ້ອງ ຝົນມັນຕົກ ແບບເຮົາມີຄອກງົວເດ້ ຈູດຂີ້ງົວແລ້ວກໍແບບຫອມໆ. ອັນນີ້ກໍໃບພູມາປົກເນາະ ນີ້. ອັນນີ້ແມ່ນໃບພູທີ່ວ່າ ໃບພູເຮົາຄ້ຽວໝາກເນາະພີ່ນ້ອງເນາະ. ນີ້ຝັ່ງລາວເຮົາ ຄົນເຖົ້າຄົນແກ່ເຂົາເຈົ້າຈະຄ້ຽວໝາກ ມີກະຕ່າຂັນໝາກ.